ດ້ຍິນຂ່າວດີກໍເລີຍຢາກຮູ້ຈັກນຳວ່າຊັ້ນຫັ້ນນະ. ຄືວ່າສົມທົບບໍ່? ທາງເຈົ້າມີຜູ້ໃຫຍ່ສົມທົບໃນເລື່ອງທີ່ເບົາໂອບໍ່? ມີ 5,000 ບໍ່ຊິ 5,000 ບາດ. ແມ່ນ ໄປມອບໃຫ້ເພິ່ນແລ້ວ ມອບໃຫ້ບ່າວລາວເປັນຄົນເກັບ. ສະແດງວ່າປັດຈຸບັນນີ້ຍັງເທົ່າໃດສະບັດ? ຄືວ່າເງິນລວມໆນີ້ ໄດ້ຍິນບ່າວລາວເວົ້າວ່າ 38,500 ຕອນນີ້ນະ. ຍັງເທົ່າໃດ? ຫາກໍໄດ້ບໍ່? ແມ່ນ ລວມ ລວມເບິດນະ 38,500 38,500. ດິນເທົ່າໃດກໍດິນນະ? 50,000 55,000 55,000. ແມ່ນ 30,000 ເທົ່າໃດອັນນັ້ນ? 38,500. 38,500. ເຫຼືອ 16,500 ເນາະ. ຍັງເຫຼືອຢູ່ 16,500. ມັນກະອັນເລີ່ມຈໍ່ເຂົ້າມາແລ້ວ ຈໍ່ເຂົ້າມາແລ້ວຊັ້ນ. ເລີ່ມຈໍ່ເຂົ້າມາແລ້ວ. ເອີ ເລີ່ມຈໍ່ເຂົ້າມາແລ້ວນີ້. ໂອ້ເນາະ. ບ່າວລາວໄດ້ຍິນເພິ່ນເວົ້າວ່າ ຕອນນັ້ນນະວ່າ ມື້ນີ້ແຫຼະ ຄິດວ່າເພິ່ນວ່າເພິ່ນຊິເປັນປິດຫັ້ນນະ. ບັດນີ້ແຫຼະທາງຜູ້ໃຫຍ່ເພິ່ນເລື່ອນອີກ. ໂອ້ ບໍ່ຕິເພິ່ນ. ແມ່ນ ວຽກການງານເພິ່ນເນາະ. ແສນເທົ່າໃດແລ້ວບໍ່? ຍັງບໍ່ແນ່ນອນເນາະ. ໄດ້ແລ້ວບໍ່? ຖ່າຍຄລິບຢູ່ບໍ່? ອໍ ຖາມບ່າວລີຢູ່. ເອີ ເຈັດຖາມບ່າວລີ ຖາມອ້າຍລີອີກ. ລາວວ່າໃດໆ? ປຶກສາອ້າຍລີດ່ວນ. ເອົ້າ ແຮງຄັກບາດນີ້. ເອົາໄປເວົ້າໄປ. ຍັງຄືປິດຈັ່ງຊັ້ນບໍ່ແຊນ? ປະກາດຫຍັງຫັ້ນນະ? ໃຜ? ດີ ເອົ້າ ມັນປະກາດແຕ່ໃດມາແລ້ວນີ້ນະ ປະກາດຫາຄ່າເປັນນີ້ແລ້ວ. ແຮງ ເຮົາຊິໄປແຈ້ງຄວາມແນວໃດລະນີ້? ອັນໃດ? ແຈ້ງບໍ່ໄດ້ເດ້. ເງິນຈາກຢູທູບເຮົາຊິໄປແຈ້ງຄວາມນຳໃຜນີ້? ບໍ່ຮູ້ເລີຍ ໂຕນີ້ກໍໄດ້. ມື້ນີ້ນັ່ງສຳພາດບ່າວວຽງມື້ນີ້. ນັ່ງສຳພາດບ່າວວຽງໜ້ອຍໜຶ່ງນະພີ່ນ້ອງເນາະ. ດຽວຊິໄປຂໍເວລານຳບ່າວວຽງໜ້ອຍໜຶ່ງ. ໄດ້ຍິນຂ່າວດີກໍເລີຍຢາກຮູ້ຈັກນຳວ່າຊັ້ນຫັ້ນນະ. ຄືວ່າສົມທົບບໍ່? ທາງເຈົ້າມີຜູ້ໃຫຍ່ສົມທົບໃນເລື່ອງທີ່ເບົາໂອບໍ່? ມີ 5,000 ບໍ່ຊິ 5,000 ບາດ. ແມ່ນ ໄປມອບໃຫ້ເພິ່ນແລ້ວ ມອບໃຫ້ບ່າວລາວເປັນຄົນເກັບ. ສະແດງວ່າປັດຈຸບັນນີ້ຍັງເທົ່າໃດສະບັດ? ຄືວ່າເງິນລວມໆນີ້ ໄດ້ຍິນບ່າວລາວເວົ້າວ່າ 38,500 ຕອນນີ້ນະ. ຍັງເທົ່າໃດ? ຫາກໍໄດ້ບໍ່? ແມ່ນ ລວມ ລວມເບິດນະ 38,500 38,500. ດິນເທົ່າໃດກໍດິນນະ? 50,000 55,000 55,000. ແມ່ນ 30,000 ເທົ່າໃດອັນນັ້ນ? 38,500. 38,500. ເຫຼືອ 16,500 ເນາະ. ຍັງເຫຼືອຢູ່ 16,500. ມັນກະອັນເລີ່ມຈໍ່ເຂົ້າມາແລ້ວ. ຈໍ່ເຂົ້າມາແລ້ວຊັ້ນ. ເລີ່ມຈໍ່ເຂົ້າມາແລ້ວ. ເອີ ເລີ່ມຈໍ່ເຂົ້າມາແລ້ວນີ້. ໂອ້ເນາະ. ບ່າວລາວໄດ້ຍິນເພິ່ນເວົ້າວ່າ ຕອນນັ້ນນະວ່າ ມື້ນີ້ແຫຼະ ຄິດວ່າເພິ່ນວ່າເພິ່ນຊິເປັນປິດຫັ້ນນະ. ບັດນີ້ແຫຼະທາງຜູ້ໃຫຍ່ເພິ່ນເລື່ອນອີກ. ໂອ້ ບໍ່ຕິເພິ່ນ. ແມ່ນ ວຽກການງານເພິ່ນເນາະ. ມັນຍັງບໍ່ແນ່ນອນລາວວ່າຫັ້ນ. ແຕ່ວ່າເບິ່ງໄປເລື້ອຍໆລາວວ່າ ຖ້າວ່າມີຄົນຢາກຈະສົມທົບ ຫຼືວ່າແນວໃດກໍຍັງສົມທົບໄດ້ຕໍ່ຫັ້ນນະ. ໃຜແບບວ່າມັນກໍຈໍ່ຈັ້ນເຂົ້າມາແລ້ວ. ນຳບໍ່ ຈໍ່ຈັ້ນເຂົ້າມາແລ້ວ ຍັງເຫຼືອ 16,500 ພີ່ນ້ອງເອີຍເນາະ. ແມ່ນ ເຫຼືອ 16,500 16,500. ໂດຍ 16,500 ບາດ. ແຕ່ວ່າທາງເຈົ້າມື້ນີ້ນະ 5,000 ມື້ນີ້. ແມ່ນ 5,000 ໄດ້ມອບໃຫ້ທາງບ່າວລາວໄປແລ້ວ. ຫຼາຍຄົນແມ່ນດີເດ້ເນາະ ພີ່ນ້ອງເນາະ. ມັນຈັ່ງບໍ່ໜັກຜູ້ໜຶ່ງຜູ້ດຽວເນາະ. ແມ່ນ ຖືວ່າ ໂອ້ ດີໃຈນຳເພິ່ນເດີພີ່ນ້ອງເດີ. ແຕ່ໃນເງິນໃນຈຳນວນນີ້ກໍສາມສີ່ຄົນນີ້ແຫຼະລາວເວົ້ານະ. ສີ່ຄົນມື້ນີ້ແຫຼະ. ມັນສີ່ຄົນ ສີ່ຄົນເນາະ ລວມກັນ. ເອົາຊະພີ່ນ້ອງເອີຍ ຄັນວ່າພໍ່ແມ່ພີ່ນ້ອງ ຫຼາຍຄົນຫັ້ນແຫຼະເນາະ. ຄັນວ່າພໍ່ແມ່ພີ່ນ້ອງ FC ທາງບໍ່ຈິດເດີພີ່ນ້ອງເນາະ ໄດ້ຟັງໄດ້ເບິ່ງເນາະ ຄັນວ່າຢາກຮ່ວມສົມທົບ ຫຼືວ່າທຳບຸນທຳທານເນາະ ຊ່ວຍເຫຼືອທາງນ້ອງໂອເພິ່ນ ໃນເລື່ອງດິນເນາະ ເລື່ອງດິນເລື່ອງດອນ ຫຼືວ່າເລື່ອງຫຍັງກໍຕາມແຕ່ ພີ່ນ້ອງເນາະ ກໍສາມາດໃຫ້ບໍ່ຈິດພ້ອມດ້ວຍທີມງານເຮົານີ້ແຫຼະ ຊ່ວຍນ້ອງເພິ່ນເຕັມທີ່. ໂດຍ ບັດທີນີ້ພາລະກິດເຮົາມັນຊິເບິດມື້ອື່ນນີ້ເດ້ ບໍ່ຈິດກໍໄດ້. ເອີ ພາລະກິດຊິເບິດມື້ອື່ນນີ້ເດ້. ອໍ ກໍເລີຍວ່າບອກທາງພໍ່ແມ່ພີ່ນ້ອງ FC ໄວ້ ຢ້ານວ່າເພິ່ນຢາກຮ່ວມທຳບຸນວ່າຊັ້ນຫັ້ນນະ. ໂອ້ ໂດຍ ເອົາ ມີແຕ່ວ່າຊິພາ FC ໄປເລາະເບິ່ງທີ່ທາງອີກ ແລ້ວກໍຊິໄປເບິ່ງຫຼັກຮົ້ວທີ່ບໍ່ຈິດໃຫ້ກັບທາງຊ່າງແກ້ວເພິ່ນດຳເນີນການ. ດີເທົ່າກັນຕົວນັ້ນແຫຼະ. ໂດຍ ບ່າວວຽງກໍຍັງບໍ່ໄດ້ລົງໄປເລີຍ ມາແຕ່ຫາບ່າວໂອຍ ແລ້ວກໍເພິ່ນກໍເມືອເບິດແຫຼະເນາະ. ຍັງບໍ່ໄດ້ຖ່າຍຊ້ຳພີ່ນ້ອງເນາະ. ດຽວຈັກໜ່ອຍແລ້ວຈຶ່ງລົງຣີວິວໃຫ້ເພິ່ນເບິ່ງຄືກັນ. ໂອເຄ ໂອເຄ ກ່ອນຊິກັບ. ໂດຍ ເອົາ ຂອບໃຈບ່າວວຽງເນາະ. ຂອບໃຈ ໂດຍ ເນາະ ໂດຍ ດີໃຈ ໄປຊະພີ່ນ້ອງເອີຍ. ໂອ້ຍ ຄືດີໃຈນຳແທ້ພີ່ນ້ອງເອີຍ. ແຕ່ວ່າເຂົາໄລ່ເຮົາທາງເຮົາ ວ່າແສນເຮົາໄດ້ແລ້ວບໍ່? ໄດ້ແລ້ວບໍ່? ຖ່າຍຄລິບຢູ່ບໍ່? ອໍ ຖາມບໍ່ດີຢູ່. ເຊັດຖາມບ່າວລີ ຖາມອ້າຍລີອີກ ແບບນີ້ ລາວວ່າໃດໆ ຕ້ອງປຶກສາ ອ້າຍລີດ່ວນ. ເອົ້າ ແຮງຄັກບາດນີ້. ເອົາໃຫ້ເວົ້າໄປ. ຍັງຄືປິດຈັ່ງຊັ້ນບໍ່ແຊນ? ປະກາດຫຍັງຫັ້ນນະ? ໃຜ? ເດ້ ເອົ້າ ມັນປະກາດແຕ່ໃດມາແລ້ວນີ້ນະ ປະກາດ ແມ່ນບໍ່ເຮີ້ຍ ຄ່າເປັນນີ້ແລ້ວ. ແຮງຄັກເຂົ້າບາດນີ້. ປະກາດຫຍັງອີກບາດ? ບໍ່ ບ່ອນສ້າງລາຍໄດ້ນີ້ໄດ໋. ປິດສ້າງລາຍໄດ້ເດ້ ມັນຂຽນວ່າປະກາດ. ອໍ ມັນເລີ່ມເປັນແຕ່ຫຼາຍມື້ແລ້ວ ໂຕນີ້ປະກາດນີ້ ເນາະ. ອຸກໃຈນຳເດ້ແບບນີ້ເດີ. ເອົາ ມີແຕ່ວ່າພາວະນາເນາະ ຢ່າໃຫ້ມັນເປັນ ລະວັງເດ້. ທາງບ່າວສາລີກໍຍິງຊ່ອງດຽວຊ້ຳເນາະ. ບໍ່ຈັກລະວັງເດ້. ເພາະລະວັງນີ້ແຫຼ້ວ ລະວັງບ່າວສາລີຄືກັນນີ້ແຫຼະນີ້. ບໍ່ຈັກລະວັງເດ້ ມັນເປັນເນາະ. ມັນບໍ່ຈັກໄດ້ໂຕນີ້ນະ. ຂ້ອຍນີ້ລະວັງບາດນີ້. ເຮົາກໍບໍ່ຮູ້ວ່າຄວາມໝາຍມັນເປັນອີ່ຫຍັງເນາະ ຍ້ອນຫຍັງເນາະ. ເຮົາກໍຄືບໍ່ໄດ້ເຮັດຜິດກົດເຮັດຫຍັງ. ສົ່ງໃຫ້ເຮົາດີເບິ່ງກ່ອນ. ເອົາ ພີ່ນ້ອງເອີຍ ຍັງປຶກສາທາງບ່າວລີເນາະ ວ່າທາງບ່າວລີເພິ່ນກໍເປັນກ່ອນ. ໄປພີ່ນ້ອງ ເຮົາຊິຍ່າງລົງໄປຫາທາງນ້ອງບອຍ ນ້ອງແຕ້ເພິ່ນກ່ອນ ກ່ອນກັບ. ອ້າວ ພີ່ນ້ອງເອີຍເນາະ ມາທາງນ້ອງກະແຕ. ຖືຫຍັງໃຫ້ຕາກະຕິບ ຕາກະຕິບ. ສະບາຍດີບໍ່ແອນຄົນຫຼໍ່? ສະບາຍດີ. ມາແບບ ມີເງິນຢູ່ບໍ່ເດ້? ຈວດ ຮະ? ມີເງິນຢູ່ບໍ່ເດ້? ຄ່າຍ້ອງໃດ ຕ້ອງມີເງິນຍ້ອງໃດ ຈົກມາ. ໂອ້ຍ ວ່າງເປົ່າ. ແປນເປົ່າບໍ່? ມາກັບຄວາມວ່າງເປົ່າ ຂ້ອຍຊິເມືອປານແລ້ວ. ຊິເມືອໃດ? ອະໄລ ຄືມານຳຫຼັງຂ້ອຍ ຄືຊິເມືອກ່ອນບາດນີ້. ຄິດຮອດ. ບໍ່ວ່າຄິດຮອດເມຍ. ເມຍ. ໂອ້ ເພິ່ນສາແຄ່ມີເມຍ. ແມ່ນ. ວ່າຊິໄດ້ມີທັງເມຍມີທັງລູກ ຍັງບໍ່ຄິດຮອດຢູ່. ໂອ້ຍ ເວົ້າຄືຂະໜາດ. ນັ້ນແຫຼະ. ສະຫວັດດີເດີ ເວົ້າຫຍອກຊີ້ແຫຼະ ຄິດຮອດຄືກັນນັ້ນແຫຼະ ເມຍກະ. ຫາກສ່ວນຫຼາຍເມຍບໍ່ຄ່ອຍຄິດຮອດເດ້ ສ່ວນຫຼາຍຄິດຮອດແຕ່ລູກເດ້ຂ້ອຍ. ຄົນນີ້ຖ່າຍຮູບຫຼໍ່ແຮງເລີຍ ຫຼັບຕາ. ອໍ ໃຜນະ ຢາກນອນບໍ່ຈັກ. ໃຜ ຈັກເດ້ ກູນັ່ງຢູ່ແຖວນີ້ແຫຼະນີ້ນະ. ເວົ້າເອງນະຮະ ບູລີກັນແລ້ວເດ້. ນີ້ເພິ່ນເອງນີ້ແຫຼະ. ສົງໄສຝົນຕົກເດ້ ເພິ່ນເຄີ້ມເນາະ. ບັນຍາກາດຝົນຕົກແລ້ວເພິ່ນເຄີ້ມໝົດເລີຍ. ຮັກແລ້ວ ຮັກແລ້ວບາດນີ້. ໄປໄດ້ ໄປຫຍັງ ໄດ້ຫຍັງມາກິນນີ້? ສະບາຍດີເດີນ້ອງບອຍ. ໄປຊື້ຖ້ວຍ ຊີມເບິ່ງດູ ເຂົາວ່າຫວານ. ຮະ ໝາກຫຍັງນີ້? ໝາກລິນຈີ່. ເບິ່ງ ໃຫ້ຊິຊີມເບິ່ງ ກິນໄປໄດ້ນີ້ນະ. ກິນໄປເລີຍ. ຊີມໄດ້ບໍ່ທະເລ? ສົ້ມຫຼືຫວານນີ້? ເພິ່ນວ່າຫວານ. ເອົາແລ້ວ ເອົາແລ້ວ ອີຫຍັງ ຍັງ ເວລາຂ້ອຍໂຫຼດຄລິບມັນຄືຂຶ້ນຊິວ່າ ມັນບໍ່ໄດ້ຫວານຈັກດີເດ້ນີ້ ຫວານຕາ. ເອົາ ເວົ້າແນວນັ້ນແນ່ ລາວເວົ້ານຳນະ. ເວລາຂ້ອຍໂຫຼດຄລິບມັນຂຶ້ນພາສາອັງກິດອັນນີ້. ຄືເນາະ ຄືຂຶ້ນພາສາອັງກິດອັນນີ້. ເອົາເລີຍ. ເປັນຫຍັງອະ? ຢາກເຊັດຖືກແວ່ນ. ເອົາແລ້ວ ເຈົ້າກໍໂປຣໂມດໃຫ້ເຂົາແນ່ ເຂົາວ່າມັນຫວານ. ແຊບພີ່ນ້ອງ ແຊບ ແຊບຫຼາຍ. ເອົາບັກນາວຄີງລຸກ. ເປັນຈັ່ງໃດລະ? ມັນບໍ່ ມັນເປັນແບບໃດ? ເປັນພາສາອັງກິດອັນນີ້. ເອົາແລ້ວ ມັນເວົ້າເປັນຕາຢ້ານແທ້ ຊິບໍ່ຖືກແບນອີກບໍ່ນີ້? ປົກກະຕິມັນກໍບໍ່ເປັນອັນນີ້ເນາະ. ຈັ່ງວ່າແສງກໍອັນນັ້ນຄືກັນ ອັນບໍ່ຂຶ້ນໂຕ S ນະ ຕອນນີ້ນະນີ້. ເອົາແລ້ວ ຫາກໍລົງມານີ້ ຊ່ອງນ້ອຍລາວເປັນຫຍັງເດ້ວ່າຊັ້ນ. ເປັນຈັ່ງໃດວະ? ບໍ່ວ່າເຈົ້າກໍຊິບໍ່ຂຶ້ນໂຕ S ອີກຄືກັນ. ເປັນຕາຢ້ານແທ້. ບໍ່ເປັນຕາຢ້ານເດ້. ແລ້ວເຈົ້າມີສອງຊ່ອງ. ຊ່ອງລະເມວດຽວກັນໃດ໋. ເອເຊນດຽວກັນບໍ່? ແມ່ນ. ເອົາແລ້ວ ຂ້ອຍໂລດຊ່ອງດຽວໜຶ່ງ ປິວແລ້ວກໍເບິດແລ້ວ ຂ້ອຍ ໜ້າກິນຂ້ອຍ. ຊິຫາເງິນນີ້ໄປລ້ຽງລູກລ້ຽງເຕົ້າຢູ່ບັດນີ້. ໄປຖາມບໍ່ຈິດກໍເຂົາວ່າ ໄປຖາມແມ່ ເອົາແລ້ວ ວ່າເອງຊິເປັນຄືກັນບໍ່ຈັກອັນນີ້ເນາະ. ວ່າເປັນຕາຢ້ານແທ້. ເນາະ ເຮັດຫຍັງສູ່ຜົວກິນມື້ນີ້? ຜົວຊິແກງເຫັດສູ່ເມຍກິນນະ. ຜົວຊິເຮັດສູ່ເມຍກິນ. ອໍ ແຕ່ກີ້ວ່າເມຍຊິເຮັດສູ່ຜົວກິນ ເນາະ. ເນາະ. ຄັນແມ່ນວ່າແກງເຫັດນີ້ ຜົວແກງເອງ. ເຫັດຫຍັງ? ເຫັດເຟືອງ. ຄັນແມ່ນວ່າແກງໜໍ່ໄມ້ນະ ເມຍເຮັດໃຫ້. ໄປພຸ້ນ ເຫັດປວກ ຄົນເພິ່ນຂາຍບໍ່ມີບໍ່? ບໍ່ມີບໍ່? ນີ້ຫວ່າງດົກບ້ານນ້ອຍນີ້ມີຢູ່. ວ່າຊິໄປຊື້ບໍ່? ບໍ່ ຖາມຊື່ໆ ຄິດຢາກເດ້. ເນາະ ຄືຍັງວ່າຢາກ ບໍ່ແພງນະ. ບໍ່ ອອກເງິນກັນ. ບໍ່ ເຫັດແຖວນີ້ບໍ່ມີບໍ່? ຫາເຫັດແຖວນີ້ໄດ້ ບໍ່ມີບໍ່? ໄປຫາເຫັດເດ້. ທັນໄດ້ອອກ ທັນຮອດມື້ນະ. ແມ່ນບໍ່? ຢູ່ທາງບ້ານເພິ່ນ ເພິ່ນກິນນັ້ນໃດ. ໃຊ່ວ່າແຊ່ນາເມືອປ້າຂ້ອຍບໍ່ນະ? ອໍ ບໍ່ແຊນ ຈະເປັນຫຍັງ? ມາພີ້ ມາພີ້ ເປັນຫຍັງ? ມາພີ້ດູນະ ໂອ້ຍ ມາພີ້. ແຊນລາວເປັນ ບໍ່ຂຶ້ນຕົວເອັດ ຢ່າອີງມັນ ມັນຊິເຊນະ. ຮູບບໍ່? ໜ້າເສົ້າບໍ່? ເອົາໃໝ່ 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 ເອົາໃໝ່. ໜ້າເສົ້າມັນຍັງຊິຍິ້ມຢູ່ ໜ້າເສົ້າມັນຍັງຍິ້ມ. ໂອ້ຍເນາະ ໄປໆ ເຮັດຊິເມືອແລ້ວບໍ່? ຕິດລົດຖ້າ ຕິດລົດຖ້າ. ເອົາເລີຍ ຖ້າແລ້ວກໍໄປເລີຍແລ້ວລາວ. ມີຊິເມືອປະຂ້ອຍແລ້ວບໍ່ບາດນີ້ເນາະ? ຊິເມືອປະລາວແລ້ວບໍ່? ຄືວ່າ ປະນ້ອງໆແລ້ວ ພຸ້ນແຫຼະ ມື້ອື່ນພຸ້ນແຫຼະ ຊິໄດ້ເດີນທາງມາເດີນ້ອງເດີ. ໂດຍ ບໍ່ສາລີປະນີ້ເດີ. ຫັ້ນນະ ປະນີ້ແລ້ວ. ຈັ່ງມີແຕ່ຄົນຢາກຖິ້ມເຮົາເນາະ. ປະນີ້ແຫຼະວ່າສາລີນະ. ມື້ອື່ນບໍ່ມາໄດ໋ ມື້ອື່ນປະເຮົາອີ່ຫຼີນະ. ຄັນລາວເປັນຜູ້ບ່າວນີ້ແຮ່ງຊິປະໄວ້ນີ້ເລີຍ. ໃຫ້ລາວໄປຫາອັນນ່າ ຜູ້ສາວບ້ານດົງບາງແງວເອງ. ບໍ່ໄດ້ເດ້ ເຮົາຄິດຮອດ ເຮົາຄິດຮອດເມຍຢູ່ເດນີ້. ບໍ່ໄດ້ດຽວນີ້ເນາະ. ຫາກຈິດໃຈນະຢູ່ນຳເມຍເບິດແລ້ວຕອນນີ້. ຢູ່ນຳລູກ. ໂອ້ຍ ບັດນີ້ແຫຼະເມຍເຈົ້າຊິໄລ່ອອກຈາກເຮືອນ. ໄປຢູ່ນຳລູກເດີລາວ. ເຮັດນຳກັນຫັ້ນແຫຼະ ບໍ່ຢອກບໍ່ຮູ້ກັນຊື່ ໆ. ເມືອແລ້ວຊິພາກັນເມືອເບິດແລ້ວ ທາງນີ້ກໍຄືກັນແຫຼະ ພີ່ນ້ອງເອີຍເນາະ ຊິໄດ້ກັບແຫຼະ. ກໍພຸ້ນແຫຼະ ດຽວມື້ອື່ນພຸ້ນແຫຼະ ຊິມາຈົບຈາກຕະຫຼາດນັດພຸ້ນແຫຼະ ຊິໄດ້ອັນນ່າມາໃຫ້ເພິ່ນເຮັດວຽກຖ້າ. ຫຼືວ່າຊ່າງນີ້ເພິ່ນມາແລ້ວ ເພິ່ນເຮັດແລ້ວ ແລ້ວຖ້າເຈົ້າມາບໍ່ ເພິ່ນຈັ່ງຊິເມືອ. ດຽວຊິມາເຂົ້າຖ້າຫັ້ນນະ. ຢ້ານເພິ່ນວ່າ ດຽວນ້ອງມາເຂົ້າແລ້ວ ຢ້ານເພິ່ນບໍ່ໄດ້ຢູ່ກິນ. ເວົ້າເພິ່ນແນວໃດຫະ? ເພິ່ນ ເອົາໄປນຳກັນເນາະ. ມານຳກັນ. ກະ ໃຫ້ອ້າຍໂທຖາມ ນັ້ນໂລດ ບໍ່ ເຮັດ ມາທຳມະດາເພື່ອໂລດເນາະ. ເພື່ອໂລດ ເຮົາກໍບໍ່ໄດ້ວ່າໄປຟ້າວມາຟ້າວຂະໜາດນັ້ນເດ້. ເຮົາກໍເຫັນແລ້ວ ແລ້ວກໍນັ່ງນັ່ງແອ່ນ ມັນກໍບໍ່ທຳມະດາຄືກັນເດ້ ນີ້ກໍໄດ້ ເພື່ອອ້າຍມາບັດສວຍບັດ ບໍ່ເຫັນປະຕອກປະຕູ ບໍ່ໄດ້ຊະບັດນີ້ນະ ຄື ເລື່ອງປະຕູນີ້ ເດໆ ຈັ່ງວ່າຕາໜ່າງນີ້ພໍ ແຕ່ໄມ້ນີ້ ເອົາໄມ້ບໍ່ ຫຼືເຫຼັກ? ໄມ້ເດ້ ມັນ ເຫຼັກເຮົາບໍ່ມີເດ້ ເຮົາບໍ່ມີ ງົບເຮົາກໍຍັງບໍ່ທັນມີໃນເລື່ອງອັນນ່າ ເຮັດປະຕູນະນ້ອງເອີຍ. ແຕ່ວ່າໃນຄວາມເປັນຈິງ ຄັນວ່າມັນໄມ້ມັນບໍ່ພໍເນາະ. ມັນໄດ້ຈັກເຊັນຊະບໍ່ຈິດ? ບໍ່ ຂອງບ່າວແອນ ຄັນວ່າມັນເປັນຕາກໍວ່າຊິຂໍນຳລາວກ່ອນຫັ້ນແຫຼະ. ບັດເທົ່ານີ້ລະວະ ໃນເລື່ອງປະຕູ. ກໍພຸ້ນແຫຼະພີ່ນ້ອງ ເອົາ ໄມ້ບໍ່ພໍ ເອົາໄວ້ນີ້ເປັນແບບເວລາເຮົາເນາະ. ຄືຈັ່ງຫຼາຍໂຕຢູ່. ເພິ່ນຕັດ ເອົາຕັດອັນນ່າ ເຮັດຫັ້ນເຮັດນີ້ໄດ້ເນາະ. ບໍ່ໄດ້ ເຈົ້າມີສາມໂຕ. ບັດນີ້ມື້ອື່ນນະແມ່ນທາງອັນວ່າບໍ່ຈິດ ທາງຊ່າງເພິ່ນນິ່ງກ່ອນບໍ່ ຫຼືວ່າໃດໆ ຫຼືວ່າຖ້າເຈົ້າມາເບິ່ງນຳກັນກ່ອນບໍ່? ຖ້າເບິ່ງນຳກັນກ່ອນກໍໄດ້ເນາະ. ຈັ່ງໄດ້ຖ່າຍໃຫ້ທາງພີ່ນ້ອງ FC ເພິ່ນເບິ່ງເນາະ. ດຽວຊິທັກບອກເຂົາເຈົ້າໃໝ່. ດຽວຊິທັກບອກເຂົາເຈົ້າ ໃຫ້ທາງບໍ່ຈິດມາຊະກ່ອນ ດຽວທາງຊ່າງເພິ່ນຈັ່ງເຮັດແມ່ນ. ແມ່ນໆ ແຕ່ວ່າໃນເລື່ອງປະຕູນີ້ເບິ່ງ ຄືວ່າແນ່ເລີຍພີ່ນ້ອງເອີຍ ເປັນທຶນໄດ້ບໍ່ ພໍດີເດີ. ຄັນວ່ານັ້ນກໍມັນຊິໃຊ້ຢູ່ໃນປະມານຈັກອັນນີ້ ດຽວຊິ ບໍ່ຈິດເຮົາກໍຜ່າເອົາ. ມັນຊິນ້ອຍເດ້ເນາະ. ແມ່ນໆໆ ຜ່າເອົາ ບໍ່ນ້ອຍດອກ. ໃຫ້ບໍ່ແອນເດ້. ໄມ້ຫຍັງນີ້ ເມືອແລ້ວເດ້. ເດ້ບໍ່ແອນ ບໍ່ແອນລາວເມືອແລ້ວ ລາວຄິດຮອດເມຍລາວ. ບໍ່ແອນ ບໍ່ຈິດຕ້ອງການໂຕ. ໄດ້ຢູ່ ມັນໃຫຍ່ໂພດເດ້ນີ້. ແມ່ນ ມັນ ລາວຢາກເມືອຢູ່ໄດ໋ ແຕ່ວ່າຂ້ອຍນັ່ງລົດລາວໄວ້ ລາວເມືອບໍ່ໄດ້. ມັນຍັງລົງຄລິບບໍ່ໄດ້. ຍັງບໍ່ໄດ້ບໍ່ນີ້? ມັນຂຶ້ນໂຕໃດດຽວນີ້? ມັນຂຶ້ນສະຫຼັບສະລ່າງ ສະຫຼັບລິງ. ເອົາແລ້ວ ຂ້ອຍກໍເຄີຍເປັນແບບນີ້ ເນັດແຕ່ນະ. ເນັດບໍ່ນີ້ນະ? ເນັດບໍ່ນັ້ນ ເນັດບໍ່ສະຖຽນ. ສະຫຼັບລ່າງນີ້ໄດ໋. ແມ່ນ ສະຫຼັບລ່າງ. ສະຫຼັບລ່າງ ບໍ່ຕ້ອງເວົ້າສະບັບລ່າງ ສະຫຼັບລ່າງ ສະຫຼັບລ່າງ. ຍັງບໍ່ຈິດ ຂ້ອຍກຳລັງຊິເມືອເນາະ. ໄປປຶກສາຫາລືກັນເລື່ອງໄມ້ນຳເຈົ້າຫາ. ໄປເຮັດຫຍັງເນາະ? ເສັ້ນລະເທົ່າໃດນີ້? ເສັ້ນລະ 95 95 ບໍ່ ນີ້ ນີ້ເດ້ນີ້ ເຮັດປະຕູໃຫ້ນ້ອງກະແຕເນາະ. ມື້ໃດບ່າວສາລີມີລົດໃຫຍ່ຂີ່ມາເຂົ້າເຮືອນນ້ອງແດ່ເດີ. ສາທຸ ຖືກເລກກ່ອນ ຊິຊື້ມາ ຂີ່ມາ. ຕອນແລງນີ້ຊື້ເລກຫົກໂຕເດີ ຈັ່ງບໍ່ໄດ້. ເລກຫຍັງລະ? ເອົ້າ ກັບຈັກກັບນ້ອງກໍຊື້ຄືກັນແຫຼະຕິ. ເອົາ ພີ່ນ້ອງເອີຍ ປຶກສາຫາລືກັນເລື່ອງເຮັດປະຕູ. ນ້ອງເອີຍເນາະ. ແຊນເມືອປ້າໄດ້ນະ. ບໍ່ເປັນຫຍັງ ເມືອນຳບໍ່ຈິດກໍໄດ້ ຄັນວ່ານັ້ນ. ເຈົ້າຈະມານຳໃຜ? ມານຳບໍ່ແຊນ. ອ້າວ ເພິ່ນໃຫ້ລາວເມືອຜູ້ດຽວ. ບໍ່ເມືອປ້າດອກ ລາວບອກລາວຫຍອກລາວຊື່ໆ ລາວຕິດລົດຖ້າໃຫ້ມັນເຢັນ. ຖ້າແມ່ນວ່າຫຍອກກັນກໍພໍໄດ້ຫົວເນາະ. ແມ່ນ ຊິໄດ້ ກວ່າໄດ້ມານຳກັນໜ້າແຄ່ຢວນ ເອົາແບບນັ້ນ. ບໍ່ໄດ້ໃຊ່ ໃນເລື່ອງທີ່ວ່າເຮືອນຄົວຈະແລ້ວແຫຼະ ມື້ໃດຊິປັດກວາດແລ້ວກະນອນ ຫາເລີກຫາຍາມບໍ່ ຫຼືວ່າແນວໃດ? ບໍ່ແລ້ວ ຖ້າ ຖ້າສາດນ້ຳມັນຫັ້ນເດ້. ໂອ້ ຖ້າປູສາດນ້ຳມັນກ່ອນ. ເຂົາໄປຊື້ ໂດຍ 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 ໂອເຄ ຕາມນັ້ນພີ່ນ້ອງ ມີແຕ່ວ່າລໍຕິດຕາມເບິ່ງເນາະ ວ່າຊິໄດ້ນອນມື້ໃດພີ່ນ້ອງເອີຍ. ຄືເຈົ້ານອນນີ້ ເຈົ້າຊິປິ່ນຫົວໄປທາງໃດກ່ອນນີ້? ປິ່ນຫົວໄປພີ້ບໍ່? ຄືປິ່ນຫົວມາພີ້? ປິ່ນມາພີ້ບໍ່? ບໍ່ໄດ້ຕື່ນນອນມາກໍເປີດໂປ່ງຢ້ຽມເລີຍເນາະ. ພີ່ນ້ອງເອີຍ ໃນເລື່ອງໜ້າຫ້ອງນອນ ເນາະ ແຕ່ຝົນກໍຕົກພໍອັນນັ້ນເນາະ. ໂອ້ຍ ຕົກແຮງກໍບໍ່ໄດ້ພີ່ນ້ອງເອີຍ ພໍໄດ້ເຂົ້ານັ້ນແດ່. ເຮີ້ຍ ມາເຂົ້າແມ່ ຍັງບໍ່ໄດ້ມາເຂົ້າເລີຍ. ຈັກໜ້ອຍອາດຈະມາ ອາດຈະກິນເຂົ້າເດີ້. ກິນໄດ້ບໍ່ມີ ລາວບໍ່ໄດ້ ໂອ້ຍ ຄ່ຳແລ້ວ ລາວ 7 ໂມງພຸ້ນມານັ້ນເຮີ້ຍ ເຈົ້າຖ້າເບິ່ງໂລດ. ເອີ ມາເດິກເຕີບໄດ້ເນາະ ຢ່າຫາຕົວະເນາະ. ນ້ອງບອຍຝັນດີບໍ່ນ້ອງບອຍ? ບໍ່ໄດ້ຝັນແລ້ວ. ບໍ່ໄດ້ຝັນບໍ່ມື້ນີ້? ເນັດມັນບໍ່ແຮງບໍ່ວະ ຄືວ່າເປັນຈັ່ງໃດວະ? ໃຊ່ເຮີ້ຍ ເຮີ້ຍ ໄປສູບນ້ຳມາໃຫ້ແດ່. ເມືອກໍບໍ່ລົງບໍ່ໄດ້ເລີຍ ກໍຢ່າແຫຼະ ນ້ອຍໃຈແຫຼະ. ເຮີ້ ຊິເມືອແລ້ວ ອະແລ້ວ ນ້ອຍໃຈໂທລະສັບຂ້ອຍໂລດ. ຄື ເອົ້າເຮີ້ຍ ອໍ ດັງປຸໂລດກີ້ນີ້ ໄຫ້ແລ້ວ. ປາບິນໄດ້ໄປຈັກກີ້ນີ້ເນາະ. ວ່າເພິ່ນເປັນຫ່ວງຂ້ອຍບໍ່ນີ້? ບໍ່ໄດ້ ບໍ່ແຕກເລີຍນະ. ໂອ້ ໂອ້ ເປັນໂທດແລ້ວນີ້ ແຕກເລີຍ. ເອົ້າ ໂລດ ໃຄຢູ່ລະມີໝວກກັນນັອກ. ເອີຍເນາະ ຕ້ອງເຄົາລົບ ຕ້ອງເຄົາລົບໄດ໋ ຢູ່ເຮືອນນ້ອງແຕນະ. ນີ້ເອົາກິນເລີຍດິ. ໂອເຄ ໂອເຄ ກັບກ່ອນຄືກັນແລ້ວນີ້ກໍໄດ້. ເອົາກັບກ່ອນເດີບັດນີ້ເດີເນາະ. ສະບາຍດີນ້ອງເດີ ສະບາຍດີ. ໄປພີ່ນ້ອງເອີຍເນາະ ໃຫ້ທາງນ້ອງເພິ່ນເຮັດຢູ່ເຮັດກິນເນາະ ເຮົາກໍຊິກັບກ່ອນ. ກັບກ່ອນພີ່ນ້ອງເອີຍເນາະ. ໂອ້ຍເນາະ ຕ້ອງເຄົາລົບເດີເນາະ ເຮືອນນ້ອງແຕນີ້ເດີ. ນີ້ແຫຼະ ກໍປະມານນີ້ພີ່ນ້ອງ. ອັນນີ້ຈະເປັນດ້ານໃນເນາະ. ໄປຊະພີ່ນ້ອງເອີຍ ຊິກັບກ່ອນບັດນີ້ເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຝາກກົດໄລກົດແຊ ກົດຕິດຕາມເນາະ ເປັນກຳລັງໃຈຄືເກົ່າຄືເດີມພີ່ນ້ອງເອີຍເນາະ. ມື້ອື່ນເນາະ ທາງວ່າຈິດເພິ່ນກໍຊິມາອັບເດດເນາະ ໃຫ້ທາງຕານາງເນາະ ໃຫ້ທາງພໍ່ແມ່ພີ່ນ້ອງ FC ຮັບຊົມນຳກັນພີ່ນ້ອງເອີຍ. ໄປຊະ ສຳລັບມື້ນີ້ລຳລາໄປກ່ອນ ຢູ່ດີມີແຮງເບິດທຸກທ່ານທຸກຄົນພີ່ນ້ອງເອີຍເນາະ. ບໍ່ໄດ້ເດີບໍ່ ບ່າວແສນ? ໄດ້ບໍ່? ຈັກຊິເຮັດໃຫ້ມັນກໍເຮັດຈັ່ງໃດກໍມັນຄືມັນເນື້ອມັນຂຶ້ນມາແບບນີ້ຊິບໍ່? ມັນນັ້ນເອີເລີ ຜູ້ຊິບໍ່ຈັກ ໂຄສະນາຜະລິດຕະພັນແລະ ໂອ້ ຂອງເຈົ້າມັນຂຶ້ນແບບດຽວກັນຢູ່ບໍ່? ມັນຂຶ້ນມາວ່າ ໂຄສະນາຜະລິດຕະພັນ ແລະ ການໂປຣໂມດ ໂປຣໂມດ ໂມແບບ ເສຍຄ່າໃຊ້ຈ່າຍ ແລະ ແບຣນ ມັນຂຶ້ນຈັ່ງຊີ້. ຈັ່ງວ່າ ມີ ມີເນາະ ມັນ ມັນກໍເປີດປົກກະຕິຢູ່ເດ້. ມັນບັກຊື່ໆ ບໍ່ຈັກເດ້ ອາດຈະເປັນນຳລະບົບ ບາງເທື່ອພັງຕອນແລງ. ອໍເດີເນາະ. ແມ່ນ ມັນບໍ່ເປັນຫຍັງດອກ. ໄປ ກັບບັດນີ້ພີ່ນ້ອງເອີຍ ຝົນຕົກເນາະ. ຢູ່ທາງບ້ານຕົກຢູ່ບໍ່ເນາະພີ່ນ້ອງເອີຍ? ມັນມີຫຍັງວະ ໜາວ. ໂອ້ ມີແຕ່ກະຖາງນັ້ນແຫຼະນະ. ອັນໃຫຍ່ນີ້ ບິດຢູ່ ເອີ. ໄປຊະພີ່ນ້ອງເນາະ ກັບກ່ອນບັດນີ້ເນາະ ລຳລາໄປກ່ອນເດີພີ່ນ້ອງເດີເນາະ. ສຳບາຍດີພີ່ນ້ອງເອີຍ.